ນ້ຳຝົນ ນ້ອງແມ່ນລູກເຂີຍຄືງາມແທ້. ນ້ຳຝົນ ນ້ອງແມ່ນລູກເຂີຍຄືງາມແທ້. ໂອ້ ກໍລູກແມ່ເມຍພໍ່ແລ້ວເນາະ ແນວນີ້ກໍຖາມ. ອ້າຍບຸນລ້ຽງຮັກນ້ອງສ່ຳໃດ? ອ້າຍຢາກບອກນ້ຳຝົນວ່າ ອ້າຍຮັກຫຼາຍທີ່ສຸດໃນປະເທດລາວເລີຍ. ແທ້ບໍ? ແທ້. ອ້າຍຂໍຖາມນ້ອງແດ່. ຖາມອັນໃດ? ຢູ່ເຮືອນນ້ອງກໍມີຕັ່ງນັ່ງ? ກໍຊິມີມານະ ນີ້ກໍຖາມຍອມຄົນ. ບໍ່ມີດອກ ອ້າຍບໍ່ເຊື່ອ. ເປັນເລີຍວ່າບໍ່ເຊື່ອ. ບໍ່ມີດອກ ຕັ້ງນັ່ງຢູ່ເຮືອນນ້ອງ. ເອເລີວ່າບໍ່ເຊື່ອ. ຍ້ອນນ້ອງມານັ່ງຢູ່ໃນໃຈອ້າຍຕະຫຼອດເວລາ. ເອີ ເອເລີປາກຫວານກະລະ. ມື້ໃດຊິມາຂໍນ້ອງແຕ່ງງານຊະ? ໂອ້ຍ ຖ້າເບິ່ງປີໜ້າ ຊິຂາຍນາມາແຕ່ງງານ ມາຂໍນ້ອງແຕ່ງງານ. ຮັກອ້າຍບຸນລ້ຽງທີ່ສຸດເລີຍ ອ້າຍບຸນລ້ຽງຫຼໍ່ທີ່ສຸດເລີຍ. ໂອ້ຍ ໂອ້ຍ ມີເມຍງາມກໍເວນສຸກອັນສຸກແນວເນາະ. ອັນໃດກໍກູນີ້ ອັນໃດກໍກູນີ້. ເມຍແມ່ນັ່ງຄາບແຕ່ໂທລະສັບຄັກ. ຈົ່ມນະກະລະ. ບໍ່ໄດ້ຈົ່ມເດີ. ຕື່ນເຊົ້າມາ ໜຶ້ງເຂົ້າໜຶ້ງນ້ຳ ເກືອເປັດເກືອໄກ່ ຈັ່ງມາຄົວກິນ. ໄດ້ມານັ່ງຊັກເຄື່ອງ ເຄື່ອງເອເອ ຊັກໄປແລ້ວມັນມາເມີ. ແລ້ວລະ. ຊິນຸ່ງບໍ່ເຄື່ອງນີ້ນະ? ນຸ່ງແທ້. ແນ່ນຸ່ງກໍຊັກເບິ່ງແມ່ ອັນນີ້ກໍເຮັດໃຫ້ຊັກຈົນອອກໂມກໝົດແລ້ວ. ຮີບຊັກແດ່ ມີແຕ່ຈົ່ມຢູ່. ວ່າເດີກໍເກັ່ງເຈີກັນໄດ້ແມ. ໂຕເພັດນະກັນຊັກຫຼາຍນີ້ ນີ້ ນີ້ ນີ້. ຊັກຫຼາຍລະຊັກເຄື່ອງບໍ່ໄດ້ແນ່. ບໍ່ ບໍ່ ບໍ່ໄດ້. ກະເດີຫຼາຍນະ ກະເດີ ກະເດີຫຼາຍນະ ກະເດີ ກະເດີຫຼາຍນະ. ເຊື່ອໄວ້ ຖຽງເມຍບໍ່ຄືຖຽງນາເດີ. ເຮີ້ຍ. ເມຍກູໃຈຮ້າຍແທ້ວະ. ເຂົ້າກັບຜົວນີ້ ຕັກນ້ຳກັບຜົວນີ້ ຊັກເຄື່ອງກັບຜົວນີ້ ໄປນາກັບຜົວນີ້ ວຽກກາງເວັນກັບຜົວນີ້ ວຽກກາງຄືນກັບຜົວນີ້.